ສະບາຍດີ ພີ່ໆ ນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ເປັນພາບບັນຍາກາດຍາມບ່າຍເດີ ຍາມປະມານ 1 ໂມງເນາະ ຂອງວັນທີ 15 ເນາະ ເດືອນ 12 ປີ 2025 ທາງພໍ່ບ້ານພາເລາະລະໄດ້ເດີນທາງອອກຈາກເມືອງທ່າແຂກເນາະ ມາຈຸດປະສົງວ່າຊິໄປເບິ່ງຄ້າຍບັ້ງໄຟແສນເນາະ ແດນພະຍາສີໂຄດ ວ່າການເພິ່ນເຮັດເພິ່ນທຳນະເນາະ ເພິ່ນເຮັດວິທີໃດ ເອົາຫຍັງເຮັດເນາະ ເປັນບັ້ງໄຟໝື່ນບັ້ງໄຟແສນ. ດຽວນີ້ລະມາຮອດຈຸດຢູ່ບ້ານຄຳບຸນເດີ ບ້ານຄຳບຸນ. ອັນນີ້ລະມັນເປັນສາມແຍກ ແຍກໄປພຸ້ນລະຂຶ້ນໄປບ້ານພູຕ້ອງທຳລາຍ ໃສ່ແກ້ງແປ ຂຶ້ນໄປໃສ່ປ່າໜາມເນາະ ປ່າໜາມໄຊບົວທອງພຸ້ນລະ. ຄັນໄປທາງພີ້ກໍໄປສະຫວັນເດີທ່ານຜູ້ຊົມເດີ ແຍກພີ້ລະໄປສະຫວັນ ກັບລົງພີ້ລະຖືວ່າມາຈາກຄຳມ່ວນ. ເອົາ ຕາມພໍ່ບ້ານພາເລາະໄປເລີຍເນາະ ວ່າຊິພົບເພິ່ນບໍ່ ຫຼື ຈັ່ງໃດເນາະ. ເອົາ ທ່ານຜູ້ຊົມເອີຍ ໄດ້ມາຮອດອັນນີ້ລະເນາະ ຄ້າຍບັ້ງໄຟແສນ ດິນແດນພະຍາສີໂຄດເນາະ. ອັນນີ້ລະແມ່ນປ້າຍປາກຕູໂຂງເພິ່ນເນາະ ທາງເຂົ້າອັນນັ້ນນະ ຊິວ່າແລ້ວກະໂຮງງານເພິ່ນ ເບີໂທເພິ່ນນີ້ ໂອ້ຍ ຫຼາຍເນາະ ເບີຫຼາຍໆເດີ ຢູ່ລຸ່ມນີ້ເບີໂທເດີ ແລ້ວກໍເປັນຕົວພາສາເດີ ອັນນີ້ຄ້າຍບັ້ງໄຟແສນ ດິນແດນພະຍາສີໂຄດ ທີມງານໂດຍທ່ານບຸນຍັງເນາະ ເພັດສະລາດ ເພິ່ນຊິຢູ່ບໍ່ນໍ? ຄັນບໍ່ຢູ່ແລ້ວກໍທາງພໍ່ບ້ານພາເລາະນັ້ນກໍຊິໄດ້ມາລາລະເນາະ. ເອົາ ຕາມເຂົ້າໄປເບິ່ງນຳພໍ່ບ້ານພາເລາະເລີຍເນາະ ເພິ່ນຊິຢູ່ບໍ່? ໂອ້ ເພິ່ນຢູ່ບໍ່ນໍ? ນາຍບັນຍັງເອີຍ. ເຈົ້າ ເຈົ້າ. ໂອ້ ໂອ້ ແນວໃດຫົວໜ້າຄຳດີ? ວ້າ ລາວຢູ່ໃນນີ້ບໍ່ເຫັນ. ດົນແລ້ວບໍ່ເຫັນໜ້າເຫັນຕາ ເລີຍມາຢ້ຽມຢາມຖາມຂ່າວ. ມາຢູ່ໃກ້ກັນ ຖາມຂ່າວເພິ່ນ ມາຢ່າງໂຮງຈັກໂຮງງານເພິ່ນນີ້ ມີສາລະພັດກວ້າງຂວາງເນາະ. ບໍ່ຈັກເພິ່ນຢູ່ໃນແຈນີ້. ເອົາ ສະບາຍດີ ສະບາຍດີ ສະບາຍດີ. ດົນນານຈັ່ງໄດ້ພົບກັນ ສຸຂະພາບເຂັ້ມແຂງເນາະ. ດົນແລ້ວໄດ໋ບໍ່ໄດ້ພົບດຽວເນາະ. ກະສຸຂະພາບກະພໍໄປພໍມາຢູ່. ໂອ້ ໂດຍ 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 ໂດຍ. ກະ ໂອ້ ວ່າລະໂລກຊະລາ. ໂດຍ. ມັນແນວໂຮມ ຄືເພິ່ນເວົ້າ ອັນທຸລະກິດກໍເດີນແມ່ນແລ່ນສະດວກຢູ່ລະຫວາ? ໃນຊ່ວງນີ້ໄຄ ຫຼັງຈາກອັນໂຄວິດຫາຍໄປແລ້ວກໍເລີ່ມ ໂດຍ ເລີ່ມມີ ໂດຍ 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 ການຫຼິ້ນ ໂດຍ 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 ບຸນບັ້ງໄຟບໍ ປະເພນີ ໂດຍ ວັດທະນະທຳຂອງລາວເຮົາ ໂດຍ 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 ເລີ່ມມີຫຼິ້ນຫຼາຍແລ້ວ ໂດຍ ແຕ່ລະບ້ານ ໂດຍ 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 ບາງບ້ານກໍບໍ່ເຄີຍເຮັດຈັກເທື່ອ ກໍໄດ້ມາປຶກສາຫາລື ແມ່ນລະ ແລ້ວກໍເຂົາກໍ ແມ່ນລະ ເຮັດເພື່ອຄວາມອັນນ່າ ມ່ວນຊື່ນ ແມ່ນ ຮັກສາຮີດຄອງປະເພນີລາວເຮົາໄວ້ນະ. ແມ່ນລະ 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 ເຂົາຮ້ອງວ່າອະນຸລັກ ແມ່ນເນາະ ອະນຸລັກຮີດຄອງປະເພນີ ເຈົ້າ ແຕ່ເກົ່າແຕ່ແກ່ ເພິ່ນວ່າຮອດເດືອນ 3 ເພິ່ນເອົາບຸນເຂົ້າຈີ່ເພິ່ນເນາະ ຮອດເດືອນ 4 ເພິ່ນເອົາບຸນບັ້ງໄຟເດ້ ເພິ່ນຍັງກ່າວມາຢູ່. ອີຫຍັງ ເຈົ້າຊິອຸ້ມລູກໄຫ້ ຂອນໄຫ້ຕໍ່ຂອນກໍວ່າ ເຈົ້າຊິອຸ້ມລູກໄຫ້ກາງບ້ານພໍ່ບໍ່ມີ ໄດ້ເອົາຜົວແຕ່ນ້ອຍຫັ້ນນະ ມັນມີກອນລຳໄດ໋. ແມ່ນແຫຼະ ມັນປະບໍ່ໄດ້ໂຕນີ້ ມັນ ໂດຍ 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 ປູ່ຍ່າຕາຍາຍເພິ່ນເຄີຍເຮັດມາ ບຸນບັ້ງໄຟຫັ້ນນະ. ໂດຍ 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 ຢູ່ໃນອັນວຽງຈັນ ເຂົາກໍຍັງອັນນັ້ນແມ່ນຢູ່ເດ້. ຊ່ວງຫົວປີດຽວນີ້ລະເຮົາໄດ້ອັນນັ້ນໄວ້ເນາະ ເຮັດໝຶ້ງ ເຮັດຖ່ານ ເຮັດຫຍັງ ມັນກະກຽມໄວ້ເນາະ. ແມ່ນແຫຼະ. ຄັນຮອດ ຕົກມາຮອດເດືອນນີ້ນະ ໂດຍ ເວົ້າເດືອນສາກົນກໍມຸ່ງທ້າຍເດືອນ 11 12 ໂດຍ ໂດຍ ກໍແມ່ນ ໂດຍ ໂດຍ ເລີ່ມແລ້ວ ເລີ່ມ ໂດຍ ຫາແຮ່ຫາຊາຍມ້ຽນ ໂດຍ ຊາຍກໍເພື່ອມາ ອັນ ບໍ່ແມ່ນເອົາມາປະສົມມືດອກ ໂດຍ ມາປະກອບອັນທາງນອກມັນ ໂດຍ ເພື່ອອັດ ໂດຍ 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 ແລ້ວກໍຈາກຊາຍ ໂດຍ ແລ້ວກໍຖ່ານ ຖ່ານໄມ້ ໂອ້ ຖ່ານໄມ້ຈະຂ້າງ ໂອ້ ໂອ້ ໄດ້ຫາກະກຽມໄວ້. ແມ່ນໆ. ປີໜຶ່ງກໍຫຼາຍໂຕນຢູ່ໃດ໋ ປີໜຶ່ງຫຼາຍໂຕນ. ປີກາຍນີ້ກໍເຫຼືອໆມາຢູ່ກໍບໍ່ພໍໂຕນ. ແມ່ນລະ ແມ່ນລະ. ໄມ້ອັນນີ້ເຮົາເອົາໄມ້ ເຂົາຮ້ອງໄມ້ສະລະຂ້າງນີ້ກັບ ໄມ້ສະລະຂ້າງ ກັບໄມ້ແກ່ນີ້ຕົວໃດເນາະ? ອັນນັ້ນ ໂອ້ ມັນກໍສູ້ໄມ້ອັນນີ້ບໍ່ໄດ້ແລ້ວເນາະ. ໂອ້ ໄມ້ ໂດຍ ໂຕນີ້ແຫຼະແມ່ນ ຄັນວ່າ ໂດຍ ຊັ້ນຍອດແຫຼະອັນນີ້. ໂດຍ ໂດຍ. ຊັ້ນຍອດ ຄັນວ່າຊັ້ນລະ ໄມ້ອັນນີ້ລະ ບາງເທື່ອກະຊິບໍ່ຮູ້ຈັກວ່າມັນມີ ອັນນ່າ ຄຸນປະໂຫຍດຫຼາຍຢ່າງໃດ໋. ແມ່ນແຫຼະ. ມີຄຸນປະໂຫຍດຫຼາຍຢ່າງ. ອັນນີ້ຊິເວົ້າໃຫ້ທ່ານຜູ້ຊົມເນາະ FC ພາຍໃນ ຫຼື ຕ່າງປະເທດຮັບຮູ້. ຄັນຖ້າຜູ້ໃດຫາກເປັນນິ້ວເນາະ ນິ້ວ ກໍຂໍອະນຸຍາດນຳເດີ ຜູ້ຊາຍເຮົາມັກເປັນຫັ້ນນະ ນິ້ວພົກຍ່ຽວ ເຂົາຮ້ອງວ່ານິ້ວພົກຍ່ຽວ. ລະໃຫ້ໄປຖາກເອົາອັນນີ້ລະ ນີ້ ເອົາໄມ້ມາສະລະຂ້າງອັນນີ້ລະ ຖາກເອົາອັນນີ້ລະ ເອົາທັງເປືອກທັງແກນມັນລະ ເພາະວ່າເປືອກມັນກໍບໍ່ມີ ນ້ອຍໆນັ້ນນະ ນ້ອຍໆໜຶ່ງບາງໆ. ເອົາມາລະມາຜ່າເປັນລິ້ວລະຕົ້ມກິນ ຕົ້ມກິນປະຈຳ. ອໍ ບໍ່ພໍເທົ່າໃດອອກນະ ປະມານ ບໍ່ ຄັນວ່າຜູ້ໃດເປັນເຖິງອາທິດໜຶ່ງ ໄປຖ່າຍເບົາແລ້ວປຸດອອກແລ້ວໄດ໋. ແຕ່ບາງທ້ອງຖິ່ນ ແມ່ນ ອັນເພິ່ນເວົ້າຫັ້ນນະ ໂດຍ ຫວ່າງຢູ່ວຽງວິໄລ ຫວ່າງເຮັດບັ້ງໄຟຢູ່ນຳ ແຕ່ວ່າຢູ່ແຕ່ກີ້ເຮັດຢູ່ພຸ້ນ ໂດຍ ມັນຄັບແຄບແລ້ວ ລະອອກມາຢູ່ເຮັດຢູ່ໄຮ່ຢູ່ນານີ້ ໂດຍ ຢູ່ວຽງວິໄລຄາວນັ້ນແຫຼະ ຂ້ອຍກໍຜ່າແບບນີ້ແຫຼະ ຕາກແດດແລ້ວກໍ ໂດຍ ມັນມີໄທບົວລະພານະ ເຂົາມາຢາມພີ່ນ້ອງເຂົາ ແລ້ວມາແວ່ເບິ່ງ ມາແວ່ເບິ່ງ ໂຫ ເຈົ້າລະເປັນໝໍຢາເນາະ ເພິ່ນເວົ້າເຮົານີ້ ໂອ້ ວ່າຈະເປັນນັກຢາເນາະ. ເປັນໝໍຢາ ເຮັດໄດ້ຈັ່ງເວົ້າເປັນໝໍຢາ ຂ້ອຍເຮັດຖ່ານບັ້ງໄຟໄດ້ນີ້ຫວາ. ບໍ່ໄດ້ຫວາ. ກໍຄືໄດ້ເນາະ ຕັດເປັນບັ້ນເປັນບັ້ນນະເນາະ. ແມ່ນແຫຼະ. ກະໄມ້ຈະຂ້າງເພິ່ນບອກ ອັນນີ້ເຂົາເອີ້ນວ່າ ເຂົາກໍຮູ້ເດ້ຊະ ແມ່ນລະ ໄມ້ຈະຂ້າງ ໄມ້ຈະຂ້າງ ຍົກເປັນຢາແລ້ວ ຢາຫຍັງ ເພິ່ນວ່າ ຂ້ອຍເລີຍຖາມເຈົ້າເຂົາ ໂອ້ ເພິ່ນເວົ້າ ແມ່ຢູ່ກຳຢູ່ຄຳນີ້ ອັນເດີ ອັນເດີ ແມ່ຢູ່ກຳຢູ່ຄຳເລີຍ ແລ້ວແມ່ນໄດ້ລູກໃໝ່ ແລ້ວເອົາໄປຕົ້ມກິນ ຢູ່ດີມີແຮງ ໜ້າແດງເປ້ງໆເລີຍ ເນື້ອໜັງວັງຊາເລີຍ. ເປັນຢາເດ້. ແມ່ນຫຍັງເຂົາວ່າມີນ້ຳນົມກໍຫຼາຍ ແມ່ນຫຍັງ ອ້າວ ມັນເປັນຢາ ແມ່ນແທ້ບໍ່? ຂ້ອຍຖາມ ໂອ້ ແມ່ນແທ້ໄດ໋ ຂ້ອຍທ້ອງຖິ່ນຂ້ອຍແຫຼະ ແມ່ນມີແບບນັ້ນແຫຼະ ກິນ ບັ້ງໄຟໝື່ນ ບັ້ງໄຟຫຍັງ ເດ້ ເພິ່ນວ່າຫຼັງຈາກຄວ້າມາຫຍັງໂຕນີ້ກໍ ອັນນີ້ກໍເປັນ ບໍ່ ໂຕນີ້ມາຊີ ບັດເຮົາອັດບັ້ງໄຟຄັນ ບັດເຮົາອັດບັ້ງໄຟພຸ້ນເນາະ ມັນບໍ່ພື້ນບໍ່ຫັ້ນເລີຍ ເອົາໄປຕິດຕັ້ງໄວ້ ໂດຍ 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 ໂອ້ ສົມອັນນັ້ນ ວ່າສົມເປັນໂຮງງານນັ້ນແຫຼະ ມັນຈັ່ງເປັນ ໂຕນີ້ອັດບັ້ງໄຟແສນນີ້ ເຕີ ເຄື່ອງອັດ ດ້ວຍໄຮໂດຣລິກໝົດເລີຍ ພໍເດີທ່ານຜູ້ຊົມເອີຍ ອັນນີ້ມັນເຄື່ອງອັດບັ້ງໄຟແສນເດີ ນີ້ເດີ ໂອ້ ອັນນີ້ລະມັນເປັນ ໂອ້ ຍາວໄດ໋. ມື້ໜຶ່ງອັດໄດ້ ເພິ່ນອັດບັ້ງໄຟແສນໂຕນີ້ ບັ້ງໜຶ່ງສອງບັ້ງ ມື້ໜຶ່ງໄດ໋ ໂຕນີ້ແຫຼະນີ້ ໂອ້ ມື້ໜຶ່ງແຫຼະນີ້ສອງບັ້ງ ໂອ້ ໂອ້ ອັນນີ້ເນາະ ອັນນີ້ເນາະ ບັດເຮົາບັນຈຸແລ້ວບັ້ງໄຟແສນເນາະ ຂໍ້ 5 ນິ້ວ ໂອ້ ຍາວ ຈັກແມັດນະ 3 ແມັດ 30 ໂອ້ ຄວາມຍາວ 3 ແມັດ 30 ໂດຍ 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 ບັ້ງໄຟບັ້ງແມັດອັນນີ້ ໂດຍ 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 ສ່ວນຫຼາຍງານບຸນເຫັນເຂົາເຈົ້າ ແມ່ນແຫຼະ ຊື້ແສງໂຊກຊະຕາ ແລ້ວແມ່ນໂຕນີ້ລະ ລຸ້ນນີ້ລະ ລຸ້ນນີ້ລະ ລຸ້ນນ້ອຍອີກກໍມີອີກເນາະ ມີ ລຸ້ນໃຫຍ່ກວ່ານີ້ກໍມີ ມີຫຼາຍລຸ້ນ ອັນນີ້ ໂດຍ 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 ມັນ ໂອ້ ບ່ອນຊີ້ຮູບັ້ງໄຟໃຫຍ່ນີ້ແຫຼະ ໂອ້ ອັນນີ້ລະເຮົາເອົາບັ້ງມັນສົບຂຶ້ນໄປເທິງພຸ້ນເນາະ ແມ່ນ ສົບແລ້ວ ແລ້ວມັນມີສາຍ ມັນມີອັນນັ້ນ ສາຍອັນນັ້ນດຶງຂຶ້ນ ມັນມີເຫຼັກຢູ່ນີ້ ຫຸ່ນ ມັນໃສ່ໄດເດ້ ໂຕໄດຢູ່ພີ້ ໂອ້ ໂຕນີ້ມັນຜູ້ຊ່ຽວຊານອີ່ຫຼີໄດ໋ ຈັ່ງເຮັດໄດ້ໄດ໋ ການບຸນ ອັນນີ້ລະຖືວ່າໂຕນ້ອຍມາລະ ເຮົາເອົາ ເອົາແຮງງານເຮົາເນາະ ເອົາແຮງງານເຮົາມາຜ່າເອົາ ຜ່າໃຫ້ມັນນ້ອຍແລ້ວລະ ເອົາໄປຕາກແດດປະມານນັ້ນ ແມ່ນລະພຸ້ນ ໂອ້ ຍູ້ໄປພຸ້ນ ຕາກ ຕາກແດດ ໄດ້ແທ້ໄດ້ ບາດນີ້ລະມາເຜົາບໍ່ ເຮັດເຕົາເຜົາບໍ່ ມັນມີໂຕເຜົາມັນ ອັນນີ້ລະທ່ານຜູ້ຊົມເອີຍ ໃຫ້ມາເບິ່ງມາຊົມນຳກັນເນາະ ທຸກສິ່ງທຸກຢ່າງ ທາງພານພະເລາະ ແລະກັບ ທາງອັນນີ້ເພິ່ນລະຫົວໜ້າອັນຮັບຜິດຊອບຢູ່ເຮັດບັ້ງໄຟນີ້ລະ ເພິ່ນກໍໄດ້ພາໄປເບິ່ງແຕ່ລະບ່ອນລະທີ່ ທັງໝົດທັງມວນ ກໍຄືນັ້ນລະ ເຄື່ອງປະກອບມັນຫຼາຍອັນຫຼາຍຢ່າງ ໃຫ້ເບິ່ງເອົາ ຄືນຳຄລິບຂອງພໍ່ບ້ານພໍ່ເລາະໄດ້ຖ່າຍທຳຫັ້ນລະເນາະ. ອັນນີ້ລະມັນເປັນໂຕນ້ອຍມັນລະ ເພິ່ນກໍໄດ້ໃຊ້ແຮງງານຄົນລູກໆຫຼານໆນີ້ລະ ມາຝ້າ ຝ້າແລ້ວເພິ່ນກໍເອົາໄປຕາກ ຂັ້ນຕອນຕາກແລ້ວເພິ່ນກໍຈັ່ງຊິສືບໄປອົບໄປເຜົາເປັນມຶ້ງເປັນສັງອອກມາ. ໂອ້ຍ ຫຼາຍຂັ້ນຫຼາຍຕອນເພື່ອຊິໄດ້ເປັນບັ້ງໄຟບັ້ງໜຶ່ງ ທ່ານຜູ້ຊົມເອີຍ. ຖ້າເຫັນແລ້ວ ເຮົາກໍໃຫ້ຄຳນຶງເຖິງເນາະ ລາຄົມລາຄາ ຫຼືວ່າອີກບໍ່ພໍເທົ່າໃດເດືອນນີ້ເນາະ ກໍຊິຮອດລະດູລະ ເດືອນ 3 ເດືອນ 4 ນີ້ກໍບຸນໃຫຍ່ບຸນຫຍັງ ອັນບາງຄົນເຫັນແລ້ວ ຮູ້ແລ້ວ ເບີໂທເພິ່ນກໍໄດ້ແຈກໄປແລ້ວປີຜ່ານມາ. ບາງຄົນກໍບໍ່ທັນໄດ້ເຫັນເນາະ ບາງບ້ານບາງບ່ອນກໍບໍ່ທັນໄດ້ເຄີຍເຮັດ ຕັ້ງແຕ່ຕັ້ງບ້ານມາກໍຍັງບໍ່ໄດ້ເຄີຍຈູດບັ້ງໄຟຈັກເທື່ອກໍມີ. ຖ້າຜູ້ໃດເຫັນຄລິບເຫັນຊ່ອງຂອງພໍ່ບ້ານພໍ່ເລາະນີ້ແລ້ວ ແລ້ວກໍໃຫ້ຕິດຕໍ່ມາເດີ ເບີໂທກໍຢູ່ນຳຊ່ອງນັ້ນລະ 76257272. ໂອ້ ຢາກໄດ້ບໍ່ ຢາກເອົາໄປເຮັດບຸນລະ ຕິດຕໍ່ມາ ຢາກໄດ້ຈັກບັ້ງ ບັ້ງໄຟແສນເອົາຈັກອັນ ບັ້ງໄຟໄປສັ່ງໄປສັ່ງຫຼຸດລົງມາລະ ມັນຫຼາຍ ມີໝົດຄົບທຸກຊະນິດ ນັບແຕ່ນ້ອຍຂຶ້ນຫາໃຫຍ່ສຸດ ຄົບ ລະຄົມລາຄາລະເປັນກັນເອງເດີ ມາລົມມາເວົ້າກັບເພິ່ນເອງ. ບໍ່ຮູ້ບ່ອນເພິ່ນຢູ່ ບໍ່ຮູ້ເບີໂທ ກໍ ໄປເບິ່ງເລີຍໃນເຟສບຸກ ຮະ ຄ້າຍບັ້ງໄຟແສນ ແດນພະຍາສີໂຄດ ແມ່ນລະ ແມ່ນລະ ຫຼືວ່າບຸນຍັງເພັດສະຫຼາດ ບຸນຍັງເພັດສະຫຼາດ ແລ້ວກໍຕິດຕໍ່ມາ ແຕ່ວ່າເລກເດີ ອັນນ່າ ເບີໂທ ທຸກໆເບີໂທລະ ໃຫ້ເບິ່ງເອົານຳຊ່ອງພໍ່ບ້ານພໍ່ເລາະ ພໍ່ບ້ານພໍ່ເລາະໄດ້ຖ່າຍເອົາແລ້ວ ນຳປ້າຍປະຕູໂຂງເພິ່ນນະ ໂທໂຕໜຶ່ງບໍ່ໄດ້ກໍໂທເບີໜຶ່ງ ໂທເບີໜຶ່ງບໍ່ໄດ້ກໍໂທເບີໜຶ່ງ ແມ່ນລະ ຕິດຕໍ່ແລ້ວລະ ພົບເພິ່ນແລ້ວ ຖາມລາຄົມລາຄາແລ້ວ ໂອເຄກັນ ອັນນີ້ລະ ຢາກຮຽນເຊີນບັນດາທ່ານເນາະ ທີ່ຜູ້ບໍ່ທັນໄດ້ຮູ້ຈັກ ຜູ້ບໍ່ທັນໄດ້ຮູ້ເຫັນ ຄືພໍ່ບ້ານພໍ່ເລາະເວົ້າຢາກກີ້ນີ້ລະ ບາງບ້ານກະບໍ່ໄດ້ເຄີຍຈູດ ບໍ່ໄດ້ເຄີຍເຫັນຈັກເທື່ອ ເຫັນແຕ່ນຳຮູບນຳຮອຍ ບັ້ງໄຟ ບັ້ງໄຟຫັ້ນນະ ລະຍະປີນີ້ເນາະ ປີ 2025 ຕໍ່ໃສ່ 26 ນີ້ລະ ມີກິດຈະການຊິເຮັດບຸນບັ້ງໄຟ ຮື້ພື້ນ ເອົາຮີດ 12 ຄອງ 14 ຮີດຍີ່ຄອງຈຽງເຮົາແຕ່ກີ້ແຕ່ກ່ອນມາໃຊ້ ພໍ່ແມ່ເພິ່ນເວົ້າວ່າ ຮອດເດືອນ 3 ເພິ່ນກໍເອົາບຸນເຂົ້າຈີ່ເນາະ ປະເພນີ ຮອດເດືອນ 4 ເພິ່ນກໍເອົາບຸນບັ້ງໄຟ ມັນມີຕໍ່ໆກັນໄປເນາະ ມັນກໍເປັນຮີດຄອງມາແຕ່ດຶກດຳບັນ ແຕ່ພໍ່ແຕ່ແມ່ບູຮານເຮົາພຸ້ນລະເນາະ ຕົກເປັນເຊັ່ນລູກເຊັ່ນຫຼານ ເພິ່ນກໍຍັງບໍ່ໄດ້ປະໄດ້ຖິ້ມ ເພິ່ນຮຽນຮູ້ ເອົາມາເຮັດມາທຳ ຍັງໄດ້ໃຫ້ທ່ານຜູ້ຊົມ ຜູ້ເກີດໃໝ່ໃຫຍ່ລຸນນີ້ຮູ້ເຫັນຢູ່ ເພິ່ນເອົາຫຍັງເຮັດບັ້ງໄຟນີ້ ເພິ່ນວ່າຈູດຄືຂຶ້ນສູງແທ້ວ່ານະ ເປັນຄືແນວນີ້ລະ ເພິ່ນທຳອອກຈາກໄມ້ອັນນີ້ລະເດີ ບໍ່ໄດ້ທຳເອົາມາຈາກອື່ນ ບໍ່ໄດ້ມີວ່າຊິເອົາມາຈາກເຄມອກເຄມີໄປສັງ ມັນບໍ່ມີ ມີແຕ່ສະເພາະທຳອອກມາຈາກໄມ້ອັນນີ້ລະ. ເອົາ ການເກັບພາບເນາະ ບັນຍາກາດທັງໝົດທັງມວນ ເຄື່ອງຈັກເຄື່ອງຫຍັງເພິ່ນນັບຂຶ້ນແຕ່ໂຕໃຫຍ່ໂຕນ້ອຍ ກໍທັງໝົດທັງມວນກໍຊິປະມານນັ້ນລະເນາະ. ຈາກນີ້ໄປກໍຂໍອະນຸຍາດນຳທ່ານຜູ້ຊົມ FC ພາຍໃນ ຫຼື ຕ່າງປະເທດ ຂໍອະນຸຍາດປິດຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າ ຫວັງວ່າພໍ່ບ້ານພໍ່ເລາະເນາະ ຊິພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍໆບ່ອນ. ຄຳວ່າສະບາຍດີ ສະຫວັດດີ.